ມີເລື່ອງຈະມາເວົ້າສູ່ຟັງ. ນັ້ນອີສະນາ ມັນມີເລື່ອງມາເວົ້າອີມຶງ. ນີ້ນະ ໂຈນຫັ້ນນະ ມັນລັກຮອດສະລິບ ເຈົ້າບໍ່ຮູ້ຫວາ ຂ້ອຍບໍ່ໄດ້ໃສ່ສະລິບມາຫ້າມື້ນີ້ແລ້ວ. ອັນມື້ເຊົ້ານີ້ເວົ້າເລື່ອງສະລິບເສຍ ອັນສົງໄສອີຈຸງຈິງນະ. ເອີ ເຈ້ ເຈ້ບໍ່ຮູ້ຫວາ ຢູ່ໆ ມາເອົາ ມາລັກສະລິບໄປ. ຄົນບໍ່ໃກ້ບໍ່ໄກ ຫຼຽວຊ້າຍ ເຈ້ ອ້າຍຊິໄດ້ອອກໄປວຽກກ່ອນເດີ ເພາະວ່າຂ້າໄປສົ່ງສົມໝູໃຫ້ເພິ່ນນະ. ຂໍໂຕກັບ ມື້ແລງໆ ຂ້ອຍຊິມາໃໝ່. ສົມໝູເດີ ສົມໝູແຊບໆເດີ ຊື້ສົມໝູຊອຍບໍ່ນໍ ຊື້ສົມໝູຊອຍບໍ່? ໂອ້ ສົມໝູມາແຕ່ໃສນີ້ອ້າຍ? ໂອ້ ແຊບຫຼາຍເດີ ຢາກລອງຊີມບໍ່ນໍນີ້? ບໍ່ຢາກສົມໝອກສົມໝູນີ້ ແບບຢາກເປັນປະເພດສົມແມວສົມໝາ ມີຂາຍບໍ່? ໂອ້ ນ້ອງກໍຕະຫຼົກດີເນາະ. ສົມແມວສົມໝາກໍຕ້ອງໄດ້ສັ່ງເດີ ແລ້ວຊິເອົາມາໃຫ້ເນາະ ຝາກເບີໄວ້. ເອົາລະ ຂອບໃຈຫຼາຍໆ. ເອົາເນາະ ສົມໝູນີ້. ໂອ້ຍ ເວົ້າຫຍອກຊື່ໆ ຂໍໂທດເດີທີ່ເວົ້າໄປກີ້ນີ້ນະ ບໍ່ໄດ້ຕັ້ງໃຈດອກ. ມ່ວນໆໆໆ. ເຫັນອ້າຍເປັນຄົນແປກໜ້າ ຫາກໍເຂົ້າມາໝູ່ບ້ານ ກໍເລີຍຢາກຮູ້ຈັກໄວ້ຫັ້ນນະ. ແມ່ນແລ້ວ ແມ່ນແລ້ວ ຫາກໍມາຄັ້ງທຳອິດນີ້. ເອີ ວ່າແຕ່ອ້າຍມາແຕ່ທາງໃດນີ້? ໂອ້ ກໍມາແຕ່ບ້ານໄກ. ເອົ້າ ຈຸງຈິງ ອັນໃດ? ມາແຕ່ທາງໃດ ຄືບໍ່ເຫັນເອົາລົດມາ? ໂອ້ຍ ກໍໄປຕະຫຼາດມາ ພໍດີເງິນເຫຼືອ 10,000 ກີບ ໃຫ້ຈຳໂບ້ມາສົ່ງ ແລ້ວສົ່ງຮອດນີ້ໃຫ້ຍ່າງກັບມາຄືນ. ດຽວ ຄືບໍ່ໃຫ້ເຂົາເຈົ້າໄປສົ່ງຮອດຮ້ານ ແລ້ວກໍເອົາເງິນໃຫ້ເຂົາເຈົ້າກໍໄດ້ຕົວະ. ເອີ ຫັ້ນແຫຼະ ປຶກ ບໍ່ໄດ້ປຶກ. ສະບາຍດີ. ແຟນເຈ້ເໝີຍຕົວນີ້. ແມ່ນແລ້ວ. ໂອ້ ອ້າຍເປັນແຟນເຈ້ເໝີຍຫວາ? ສະບາຍດີທຸກຄົນ. ໂອ້ ຍິນດີນຳເດີອ້າຍເດີ. ເຈົ້າ ລາວເຈ້ເໝີຍລາວສຸດຍອດເດ້ ແຕ່ກະອວຍພອນເດີ ໃຫ້ຮັກກັນດົນໆ. ອ້າວ ຂອບໃຈເດີ ຂອບໃຈທຸກຄົນ. ວ່າແຕ່ໄດ້ເລີກງາມຍາມດີ ໄດ້ມື້ບາສີສູ່ຂວັນລະບໍ່? ໂອ້ ກະກຳລັງເບິ່ງໆຢູ່ໃດ໋. ອັນນ່າ ເປັນມື້ໃດຫາບອກແດ່ເດີ. ເອີ ເອົາລະ ເອົາລະ ເປັນຕຳຫຼວດຫວາ ມາສໍ້ແທ້. ເອີ ໄປຫຍຸ້ງເລື່ອງເຂົາເຈົ້າ ໄປໆ. ດ່າ ຊິມາຢາກຮູ້ເລື່ອງເຂົາເຈົ້າຫຍັງທຸກເລື່ອງ ບໍ່ໄດ້ຢາກຮູ້ຊ້ຳ. ຫຍັງຕໍ່? ມີໃຜນະ ໄປສົ່ງບໍ່ ຫຍັງຊີ້ນະ. ໂອ້ ມື້ນີ້ຄືຊິໄປນຳບໍ່ໄດ້ແລ້ວແຫຼະ ເພາະວ່າມື້ນີ້ມີນັດໄປເອົາເຄື່ອງນຳດາດານະ. ດິ ໂອ້ໂຕ ພໍດີເລີຍໂມງນີ້ ໄປຊະດິ ໄປໆ. ເອົາ ສົມໝູບໍ່ເອົາບໍ່ບັດນີ້ ສົມໝູ? ຕາຍ ໄປສົ່ງແດ່ກໍບໍ່ໄດ້ເນາະ. ໂອກາດໜ້າເດີ. ໄປກ່ອນເດີ ໄປກ່ອນເດີ. ເອົາໄປໃສກໍ ໂອ້ຍ ສົມໝູຫຍັງເກາະ. ອັນນີ້ກໍບໍ່ລົມນຳເນາະ ອັນນີ້ກໍບໍ່ລົມນຳເນາະ ບໍ່ມີຜູ້ໃດລົມນຳເຮົາເນາະ. ບັດນີ້ສົມໝູເດີ ສົມໝູແຊບໆ ຊື້ຊອຍແດ່ເດີ ສົມໝູ ສົມໝູແຊບໆ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ທີ່ເກັບເອົາໄວ້ທັງໝົດນີ້ມັນກໍຄືຮັກ ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ແມ່ນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ. ສະບາຍດີຜູ້ສາວ. ໂດຍ ສະບາຍດີ. ໂອ້ ນ້ອງຄົນງາມເຫຼືອເກີນ. ເອົ້າ ນ້ອງຢູ່ບ້ານໃດນີ້? ອ້າຍຄືບໍ່ຄ່ອຍເຫັນແຖວນີ້. ແຖວໆນີ້ແຫຼະ. ວ່າ? ໂດຍ. ນ້ອງກິນເຂົ້າກັບຫຍັງຄືງາມແທ້ນີ້? ອ້າຍນີ້ລູກສາວຄົນໜຶ່ງເດ້ ຊື່ວ່ານິວເຄລຍ ນ້ອງພໍຮູ້ຢູ່ບໍ່? ໂອ້ ນິວເຄລຍຫວາ? ແມ່ນລະ. ເປັນດາລາ ແລ້ວກໍເປັນນາງແບບດັງ ກຳລັງດັງໃນປັດຈຸບັນນີ້ ນ້ອງສົນໃຈບໍ່ລະ? ສົນໃຈ. ເອີ ເພາະວ່າອ້າຍກໍເປັນຜູ້ຈັດການ ແລ້ວກໍໃນວົງການນີ້ອ້າຍຮູ້ເກືອບໝົດທຸກຄົນໃດ໋. ນ້ອງສົນໃຈນີ້ ເບິ່ງຕາມສັດສ່ວນນ້ອງນີ້ ໂອ້ ບໍ່ທຳມະດາໃດ໋. ອັນນ່າ ນ້ອງໃສ່ພະອົງຫຍັງນີ້? ບໍ່ໄດ້ ບໍ່ແມ່ນພະ ເປັນສ້ອຍ. ວ່າ? ໂດຍ. ເສັ້ນໃຫຍ່ເນາະ ສ້ອຍເນາະ. ໂອ້ ມີຫຍັງຕິດນ້ອງນີ້. ໂອ້ ຕາຍ ຕາຍ ຕາຍ. ຊິວ່າຊັ້ນວ່າຊີ້ເດີ ອ້າຍຫັ້ນຊີ້ແຫຼະ ເຫັນຫຍັງມັນຕ້ອມຕາບໍ່ໄດ້ນະ ແບບມັນນັ້ນໂລດໃດ໋. ອ້າວ ນ້ອງເຫື່ອແຕກໄດ໋ນີ້ນະ. ໂອ້ຍ ເບິ່ງດູເຊັດໃຫ້. ໂອ້ຍ ໂອ້ຍ ບໍ່ເປັນຫຍັງດອກ. ອັນ ລະນ້ອງນີ້ມັກກະແລັມໂຕໃດລະນີ້? ກະແລັມ ຄາວມອນ. ອໍ ອາມອນບໍ? ໂດຍ. ແມັກນັມອາມອນເນາະ ຊັອກໂກແລັດຂາວບໍ່ ຄືຊັອກໂກແລັດດຳ? ເອົາດຳ. ບໍ? ໂອ້ ມື້ນີ້ບໍ່ຂາຍເທື່ອ ມື້ນີ້ ໂອ້ ຕາຍລະ ມື້ໜ້າ ມື້ໜ້າເດີ ໂອເຄ ໂອເຄ ມື້ນີ້ບໍ່ຂາຍເທື່ອ. ໂອ້ຍ ຈັ່ງໃດນໍ ແມ່ມານີ້ເນາະ ໄປວັດໄປວາ ອີ່ມບຸນອີ່ມຫຍັງເນາະ ໂອ້ຍ ອາລົມດີຂະໜາດເນາະ ແມ່ນີ້ເນາະ. ວ່າແຕ່ວ່າແມ່ໄປ ຕອນແມ່ ພວກເຮົາໄປທ່ຽວຫັ້ນນະ ແມ່ຫັ້ນໄດ້ເກັບເຄື່ອງເກັບຂອງມາເບິດບໍ່ຫັ້ນ? ດຽວນີ້ເຄື່ອງພໍ່ນີ້ເສຍດຽວນີ້ນະ. ປ່ຽນເລື່ອງໄວເນາະ ເມື່ອກີ້ເຫັນກະແລັມກະແລັມຢູ່. ດີໄດ໋ທີ່ວ່າມາແຕ່ວັດ ຄັນບໍ່ມາແຕ່ວັດນີ້ ຕຽມໂຕໄປໂລດເຈົ້າມື້ນີ້ນະ. ຫຶ? ເຫັນ ຫຶ? ເຈົ້າຢ່າວ່າເດ້ ວ່າສົ້ງຊັ້ນໃນເຈົ້າບໍ່ເຫັນ. ເພາະວ່າດຽວນີ້ຂອງຂ້ອຍກໍເສຍຄືກັນດຽວນີ້ນະພໍ່ເອີຍ. ຫັ້ນແຫຼະ ພໍ່ວ່າລະແມ່ນີ້ນະ ຢາກຫຼົງໜ້າຫຼົງໃນເດ້ນີ້ນະ ຫຼົງໜ້າຫຼົງຫຼັງ ຢາກອາການຂອງຜູ້ເຖົ້າເດ້ນີ້ນະ ແກ່ລະເມຍຂ້ອຍນີ້. ອັນຜູ້ເວົ້າຫັ້ນນະ ເຈົ້າເບິ່ງຕົວເອງນີ້ຈັກປີລະ? ເຈົ້າຈັກປີລະ? ອາທິດໜຶ່ງນີ້ຍ້ອມຜົມເທື່ອໜຶ່ງສອງເທື່ອ ໃຫ້ວ່າເບິ່ງ ເວົ້າໃຫ້ຜູ້ອື່ນນະ ເບິ່ງຕົວເອງແດ່. ເອີ ກໍຊິເຮັດຕົວເອງໃຫ້ມັນເຖົ້າຕົວະ ເຮົາຮູ້ວ່າເຮົານັ້ນ ເຮົາກໍເຮັດມັນຄືເກົ່າເຮົາຫັ້ນແຫຼ້ວ. ແຕ່ວ່າເວົ້າເລື່ອງເຄື່ອງເສຍນີ້ນະ ແມ່ນີ້ຈື່ໄດ້ໄດ໋ວ່າ ມື້ວານນີ້ກັບມາຈາກໄປທ່ຽວ ແລ້ວຊັກກັບມືນີ້ຕາກໄວ້ຫຼັງບ້ານເຮົານີ້ໄດ໋. ອຸ້ຍ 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 ມື້ນີ້ໄດ້ມາເບິ່ງໜັງຍ້ອນຍຸກອີກແລ້ວ. ໂອ້ຍ ຈະແມ່ນເປັນບຸນຕາແທ້ວ່າເດ້. ອຸ້ຍ ເຫັນແນວນີ້ລະ ດາດ້າລະນຶກເຖິງຊີວິດຄູ່ຂອງດາດ້າໃນບັ້ນປາຍຊີວິດເດ້ເນາະ ເຖົ້າແກ່ສອງເຖົ້າຢູ່ນຳກັນ. ອ້າຍ ຕາຍແລ້ວ ຫວານຂະໜາດເລີຍ. ໂຊຫວານໃຫ້ເບິ່ງອີກເດີ ຫວານອີກໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ. ອຸ້ຍ ດາດ້າ ເລື່ອງນີ້ທີ່ລາວວ່າລາວອາຍແລ້ວນະ. ຫວານໝາກກອກນີ້ຕິ. ຊີ້ແຫຼະ ລູກຫຼານນີ້ນະ ມາເຍີ້ຍອາຫັ້ນນະ. ທີ່ຈິງອາເຈົ້າຫັ້ນຄົນເວົ້າຮ້າຍເດ້ ແຕ່ເປັນຄົນຂີ້ອາຍເດີ. ເອີ ບໍ່ທຳມະດາ. ອຸ້ຍ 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 ອຸ້ຍ. ຮັລໂຫຼ ເອື້ອຍ ດາດ້າໄປຊື້ມາແລ້ວ ຊື້ມາໃຫ້ແລ້ວ. ດວຍ ດວຍ. ເອົ້າ ກໍໄຊ S ເອີຍ ບໍ່ແມ່ນ ເວົ້າຫຍອກຊື່ ໄຊ XL ຕົວະ. ອຸ້ຍ ລາຍຄິດຕີດີນະ ຮູ້ແລ້ວແຫຼະວ່າເອື້ອຍຕ້ອງມັກ. ດາດ້ານະໄປຄັດສັນເອົາເນື້ອຜ້າຢ່າງດີມາໃຫ້ແຫຼະ. ໂອເຄ ດວຍ ບາຍບາຍ ຈຸບຈຸບ. ຊື້ຫຍັງໃຫ້ກັນ? ຮະ? ແມ່ນຫຍັງຄືໄຊ S ໄຊ L ໄຊຫຍັງ? ຂໍເບິ່ງແດ່. ຊື້ເຄື່ອງທຳມະດາ. ແມ່ນໆ ເຄື່ອງທຳມະດາ ບໍ່ມີຫຍັງດອກ. ເຄື່ອງໜ້ອຍໜຶ່ງ. ຂໍເບິ່ງ ເອົາມາເບິ່ງ ຂໍເບິ່ງກ່ອນ ເອົາມາ. ມີພິລຸດນີ້ ເບິ່ງໜ້າຕາຊື້ຫຍັງໃຫ້ກັນ ຂໍເບິ່ງແດ່. ຕາຍ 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 ເດັກນ້ອຍສະໄໝນີ້ນະ ເປັນປານນີ້ຄືບາດນີ້ນະບໍ? ສະໄໝອາເຈົ້າຮູ້ບໍ່ນີ້ ຊິມາຊື້ສະລິບເສື້ອຊ້ອນໃຫ້ກັນນັ້ນບໍ່ໄດ້ແທ້ໆໃດ໋ນີ້ ຄັນບໍ່ແມ່ນຊູ້ແມ່ນແຟນກັນ ບໍ່ແມ່ນຜົວແມ່ນເມຍກັນນີ້ນະ. ຮະ? ເຮັດແບບນີ້ມັນບໍ່ເໝາະສົມ ຮູ້ບໍ່? ເອີ ແມ່ມັນເອີຍ ເອົ້າ ຈັ່ງໃດຊື້ມາແລ້ວກໍຍົກໃຫ້ອາວແລ້ວກໍແລ້ວ. ບໍ່ໄດ້ເດ້ ບໍ່ໄດ້ ອັນນີ້ມັນຂອງເອື້ອຍໃດ໋ ດາດ້າຊື້ໃຫ້ເອື້ອຍ. ແລ້ວເອື້ອຍ ພໍ່ກັບແມ່ບໍ່ຕ້ອງເປັນຫ່ວງດອກ ມັນບໍ່ໄດ້ເປັນຢ່າງທີ່ພໍ່ກັບແມ່ຄິດ. ຄືພໍດີວ່າເອື້ອຍນະຖືກລັກສະລິບ ເລີຍໂທມາບອກໃຫ້ດາດ້າຊື້ສະລິບໃຫ້ ຄືເອື້ອຍບໍ່ມີສະລິບນຸ່ງນະ. ແມ່ນແລ້ວ ອາຄຳແກ້ວ ອາແຄນ ອຸ້ຍ ທີ່ວ່າດາດ້າຮູ້ໄຊ S ໄຊ XL ນັ້ນໆນີ້ໆຫັ້ນນະ ກໍເພາະວ່າເອື້ອຍລາວໂທບອກ. ຈັ່ງໃດກໍແລ້ວແຕ່ ຊິບອກບໍ່ບອກກໍຢ່າ ສະໄໝອານີ້ບໍ່ມີສິດເລີຍຊິມາຊື້ສະລິບຈັ່ງໃຫ້ກັນຈັ່ງຊີ້ນີ້ນະ. ຮະ ເຈົ້າຮູ້ບໍ່ ເປັນການກະທຳທີ່ວ່າໜ້າລັງກຽດ ເປັນການກະທຳທີ່ໜ້າອັບອາຍ. ມັນບໍ່ແມ່ນແນວ ຄົນບໍ່ໄດ້ແຕ່ງງານກັນຊິມາຊອກຊື້ສະລິບໃຫ້ກັນນຸ່ງຢູ່ນີ້. ສັ່ງສອນເອົາກັນເດີລູກຫຼານເດີ. ເອີ ແມ່ມັນເອີຍ ປ່ອຍວາງແດ່. ລູກເຕົ້າເຮົານີ້ມັນໃຫຍ່ແລ້ວ ຖືກຜິດຊົ່ວດີເຂົາຮູ້ຢູ່ດອກເນາະ. ແມ່ນຫັ້ນແຫຼະແມ່ ແມ່ນະໄວ້ໃຈໄດ້ເລີຍ ເພາະວ່າຄຽນນະຈະເບິ່ງດາດ້າໃຫ້ດີໆເລີຍ ຈະບໍ່ເຮັດໃຫ້ແບບເລື່ອງທີ່ຈະບໍ່ດີ ແລ້ວກໍບໍ່ໃຫ້ອອກນອກຫູນອກທາງຢ່າງແນ່ນອນ. ບິ່ງ 24 ຊົ່ວໂມງ. ແມ່ນຫັ້ນແຫຼະ ສະໄໝ ເອື້ອຍຊະ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ໂອ້ຍ ຍຸງກໍ ໂອ້ຍ ແຊນດີ້ ເຈົ້າຄິດຄືເຮົາບໍ່ວ່າເປັນຫຍັງດາດາ ຄືບອກເຮົາມານັ່ງຢູ່ໜ້າຮ້ານວ່າຊີ້ ເບິ່ງກ່ອນນີ້ ຍຸງກັດເຮົາເອົາແທ້ເອົາວ່າຢູ່. ດຽວ ໂຕເປັນຄົນບອບບາງອ່ອນແອແບບນີ້ຕັ້ງແຕ່ມື້ໃດ? ໂອ້ ຕາຍລະ ຄິດໃນແງ່ມຸມທີ່ດີແມ້. ບາງທີເຮົາເຮັດແບບນີ້ນະ ມັນອາດຊິເປັນກົນລະຍຸດກໍໄດ້ເດ້. ກົນລະຍຸດ? ກົນລະຍຸດອີ່ຫຍັງ? ຄັນວ່າບ້ານເຮົານະ ເຂົາຈະເອີ້ນວ່າເປັນຍາມແບບຊີ້ນະ ມານັ່ງຢູ່ໜ້າຮ້ານອີ່ຫຍັງແບບຊີ້. ເອີ ຢ່າຄິດແບບນັ້ນ. ໂຕລອງນຶກເບິ່ງວ່າ ຄັນພໍ່ແມ່ເຂົາເຈົ້າມາເຫັນວ່າເຮົານະ ມີຄວາມພະຍາຍາມແບບໃດ ເຂັ້ມແຂງສ່ຳໃດ ເຂົາເຈົ້າຊິວ່າເຮົານະ ເຂັ້ມແຂງແລ້ວປົກປ້ອງລູກສາວເຂົາເຈົ້າໄດ້ເດ້. ໂຕຄິດເບິ່ງ. ແສນດີ ແຕ່ເຮົາຮູ້ຈັກໂຕມານະ ມື້ນີ້ແຫຼະໂຕທີ່ເວົ້າເຂົ້າຫູເຮົາທີ່ສຸດເລີຍ ເວົ້າຖືກໃຈເຮົາທີ່ສຸດນະ. ສົງໄສນີ້ໄປສະອອກສະຫົວຜິດມື້ຜິດຍາມບໍ່ເນາະ? ເຊື່ອຫົວນັກຮຽນນອກແມ້. ຍຸງ. ສະອອກ ໂອ້ຍ ຍຸງເຝົ້າຄື ໂອ້ ເຮີ້ຍ ແມ່ນຫຍັງນະ? ເຮີ້ຍ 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 ໂຈນເວີຍ ມາດູ ມາດູ ເອີ ມາດູ ໂອ້ຍ ໂຈນ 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 ເຮີ້ຍ ແສນດີ ໂຈນ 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 ມາດູ ໂອ້ຍ ມັນໄປພຸ້ນລະ ແສນດີ ແສນດີ ມາດູ ມາດູ ຊ່ອຍກັນ ຊ່ອຍກັນ ມາດູ ໂອ້ຍ ໂອ້ຍ ໃສ່ໂຈນ. ໂອ້ ມັນແລ່ນບັກໄວໆ ຈັບໄປໃຫ້ຕຳຫຼວດເລີຍເດີ ຢູ່ໃສໂຈນ? ພຸ້ນ ມັນໄປພຸ້ນລະ ຖາມແສນດີພຸ້ນ. ແສນດີຫຼານ ຈັບໄດ້ຢູ່ວ່າໂຈນຫັ້ນນະ? ເຫັນແຕ່ເງົາ ແລ່ນບັກໄວໆເລີຍມື້ກີ້ນີ້. ຂ້ອຍວ່າຕ້ອງເປັນໂຈນຜູ້ນີ້ແຫຼະ ທີ່ວ່າມັນລັກເອົາເຄື່ອງໃນຂ້ອຍກັບເຈົ້າໄປນີ້ນະ. ຮະ? ລັກເຄື່ອງໃນຂອງພວກເຈົ້າ? ອຸ້ຍ ດູດູ ເອົາແຄ່ເຄື່ອງໃນເຈົ້າຍັງຄົບບໍ່ນີ້? ດູດູ ໂອ້ຍ ດູດູ ໄຂ່ຍັງຄົບຢູ່ບໍ່ນີ້? ດູດູ ດູດູ ໂອ້ຍ ເຈົ້າໄປໃສພຸ້ນເດ້? ເອີ ແລ້ວນິວເຄລຍຮູ້ເລື່ອງແລ້ວບໍ່ນີ້? ໂອ້ຍ ເຈົ້າຊິຕາຍປະເຮົາເລີຍ ບໍ່ຟ້າວຕາຍປະເຮົານະ. ເອື້ອຍ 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 ຍັງໄປກ່ອນ. ໂອ້ຍ ເລື່ອງໂງ່ນີ້ຄືສະຫຼາດແທ້ ອັນເລື່ອງຄວາມສະຫຼາດມັນຄືມາໂງ່ຈັ່ງຊີ້ເກາະ. ດຽວນີ້ອາຄຳແກ້ວນີ້ເວົ້າຫຍັງ ມຶງເຂົ້າໃຈບໍ່ດຽວນີ້ນະ? ໂຈນນີ້ນະ ມາລັກສົ້ງຊ້ອນໃນກັບເສື້ອຊ້ອນໃນຂອງອາກັບອາຄຳແກ້ວນີ້ນະ. ສົ້ງຊ້ອນໃນ ຄັນວ່າພາສາໄວລຸ້ນເຂົາຈະເອີ້ນສະລິບເສື້ອຊ້ອນນັ້ນຕົວະ. ເອີ ຄືໂງ່ແທ້. ແລ້ວເຈົ້າຄືບໍ່ເວົ້າໃຫ້ຊັດເຈນຕັ້ງແຕ່ທຳອິດ? ໂອ້ຍ ປ້າເອີຍ. ເອີ ຄັນຊິເວົ້າໄປແລ້ວກະ ສະລິບເຮົາກະຖືກຜູ້ໃດລັກໄປກະບໍ່ຮູ້ເດ້ ເຮົາຕາກໄວ້ຢູ່ ເຮົາຢູ່ແຖວນັ້ນນະ. ໃຄແຕ່ເຮົາໄດ້ຝາກດາດາຊື້ໃໝ່ລະ ຄັນຊັ້ນກະບໍ່ມີອັນນຸ່ງລະ. ອັນເວົ້າເລື່ອງຝາກຊື້ສະລິບນີ້ເດີ ອາຂໍເວົ້າເດີ ສະໄໝອາເປັນສາວນີ້ບໍ່ມີດອກເດີ ຄັນບໍ່ໄດ້ເປັນຜົວເປັນເມຍກັນນີ້ນະ ຄັນບໍ່ໄດ້ເປັນຊູ້ເປັນແຟນກັນນີ້ນະ ເຮັດຈັ່ງຊີ້ນີ້ມັນບໍ່ຖືກ ເຈົ້າຮູ້ບໍ່? ມັນບໍ່ແມ່ນແນວ ມັນບໍ່ຈົບບໍ່ງາມ ມື້ໜ້າຢ່າເຮັດຈັ່ງຊີ້ຈັກເທື່ອເຈົ້ານີ້ນະ. ມັນຊິບໍ່ຈົບບໍ່ງາມອີ່ຫຍັງ? ຊື້ເຮົາກະເອົາເງິນໃຫ້ຄືນເນາະ ບໍ່ໄດ້ວ່າໃຫ້ເອົາຟຣີໆເນາະ. ສະໄໝຕະກີ້ກັບດຽວນີ້ມັນຕ່າງກັນ ອາຄຳແກ້ວເອີຍ. ເຈົ້າກໍຢູ່ສ່ວນຂອງເຈົ້າ ຄົນເຖົ້າຄົນແກ່ກໍຢູ່ສ່ວນຄົນແກ່ ອັນນີ້ໄວລຸ້ນກໍເຈົ້າຢູ່ກັນ ອັນນີ້ເປັນເລື່ອງທຳມະດາ ແມ່ນບໍ່ລະ? ເຈົ້າກໍຍັງຊື້ໄປຝາກຜູ້ໃດກໍບໍ່ຮູ້ນະ. ຊື້ຝາກເຮົານີ້ແຫຼະ. ເອີ ເວົ້າຖືກຢູ່ ບາງທີນີ້ເຖົ້າ ແຕ່ວ່າ ກຳກືນໄດ້ນີ້. ພຶດຕິກຳແບບນີ້ນີ້ນະ ມັນຕ້ອງແມ່ນໂຈນໂລກຈິດລະ ອາວ່ານະ. ເອີ ເອື້ອຍພໍຮູ້ຢູ່ໃດ໋ ແລ້ວກໍເອື້ອຍພໍສຶກສາມາ ອັນພວກທີ່ຈະເປັນໂຈນນະ ສ່ວນຫຼາຍມັນຈະມີລັກສະນະແບບວ່າ ມີໜວດມີເຂົາ ດຳໆກຶ້ນໆ ບໍ່ ເຮົາວ່າຄົນທີ່ແລ່ນໄປເມື່ອກີ້ນະ ຕ້ອງແມ່ນໂຈນແນ່ນອນ ໂຈນທີ່ລັກສະລິບເສື້ອຊ້ອນຂອງພວກເຈົ້າແນ່ນອນເລີຍ ຮັບປະກັນ 100% ມີໜວດມີເຂົາຫວາ ເອີ ມັນຄືກັບອັນພໍ່ຄ້າສົ້ມໝູເລີຍເດ້ ເຮີ້ຍ ແຕ່ວ່າລາວຄືຊິບໍ່ແມ່ນແບບນັ້ນມັ້ງ ລາວຄືຊິເປັນຄົນດີຕິ. ຄົນດີ ໂອ້ຍ ເຮົາວ່າລາວຕ້ອງແມ່ນແນ່ນອນແລ້ວແຫຼະເຮີ້ຍ ໂຕເບິ່ງບໍ່ອອກດອກ. ເຮົານີ້ນາ ຄົນຢູ່ໝູ່ບ້ານນີ້ມາຈັກປີແລ້ວ ເຮົາຮູ້ເບິດວ່າແມ່ນຜູ້ໃດເປັນຈັ່ງໃດ ລັກສະນະເປັນອີ່ຫຍັງຈັ່ງໃດນະ. ໂຕຫາກະມາ ໂຕຢ່າເວົ້າໂລໆເລໆແມ້. ແຕ່ອາຄິດວ່ານີ້ ເອື້ອຍນີ້ເວົ້າຖືກແລ້ວ. ເຮີ້ຍ ແຕ່ວ່າລາວແຄ່ມີໜວດມີເຂົາໃດ໋ ຊິໄປຄິດວ່າລາວເປັນໂຈນເລີຍ ມັນກະແບບໃສ່ຮ້າຍກັນເກີນໄປຕິ. ເຮີ້ຍ ຊີ້ແຫຼະເວົ້າກັບນັກຮຽນນອກນະ ໂຕບໍ່ມີເຊັນຄືເຮົາ ເຮົານີ້ມີເຊັນ ເຮົາຮູ້ເບິດວ່າແມ່ນໃຜດີແມ່ນໃຜຮ້າຍ ເຮົາເບິ່ງແປັບດຽວນະ ເຮົາເບິ່ງຮູ້ເລີຍ. ຄືໂຕນີ້ ໜ້າຕາກະດີຢູ່ ແຕ່ວ່າບໍ່ຢາກສະຫຼາດປານໃດ ເຮົາເບິ່ງຍັງອອກ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ໂດບ ສູດໃໝ່ ດ້ວຍນ້ຳນົມໄບໂອນອຣິຊ ທົດສອບການຟື້ນບຳລຸງຜົມແຫ້ງເສຍ ເບື້ອງໜຶ່ງໃຊ້ໂດບ ອີກເບື້ອງບໍ່ໃຊ້ ທັງສອງເບື້ອງຖືກເຮັດໃຫ້ແຫ້ງເສຍ. ເບື້ອງທີ່ໃຊ້ໂດບ ນຸ້ມມື່ນ ຖືກແກ້ບັນຫາຜົມເສຍສະເພາະຈຸດ ຜົມງາມ ເບິ່ງອີ່ມນ້ຳ ນຸ້ມມື່ນສຸດປາຍຜົມ ບໍ່ໜຽວ ໃໝ່ ໂດບ. ໂຣອອນຂອງທ່ານສາມາດໃຫ້ຄວາມຂາວ ແລະ ສົດຊື່ນໝົດມື້ໄດ້ບໍ່? ເຣໂຊນາເຮັດໄດ້. ໃໝ່ ເຣໂຊນາ ໄວເທີນິງ ເຟຣຊ ຊາກຸຣະ ດ້ວຍສານສະກັດຈາກທຳມະຊາດ ແລະ ກິ່ນຫອມຈາກດອກຊາກຸຣະ ໃຫ້ກ້ອງວົງແຂນຂາວຂຶ້ນເປັນທຳມະຊາດ ແລະ ຫອມສົດຊື່ນຕະຫຼອດວັນ. ເລືອກຫຼາຍກວ່າຄວາມຂາວກະຈ່າງໃສກັບເຣໂຊນາ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນສູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ຕ້ອງມີເຫດມີຜົນແມ້. ໂອ້ຍ ມົ້ວຊົ້ວ ກັນນີ້ ຄືຊົງວຸ່ນວາຍແທ້. ເຮີ້ຍ ຈາກກີ້ນີ້ກໍນັ່ງຖ້າດາໆຢູ່ໜ້າຮ້ານອີ່ຫຍັງນີ້ແຫຼະ ແລ້ວບັງເອີນຜູ້ໃດເຫັນໂຈນ ແລ້ວກໍແລ່ນໄປເບິ່ງ ແຕ່ວ່າບໍ່ເຫັນຊ້ຳ ວ່າຈັກແມ່ນຜູ້ໃດ. ຕາມຫາຢູ່ນີ້. ແລ້ວນີ້ເອື້ອຍກັບດາດານັດກັນຊິໄປໃສ ຫຼືວ່າມາພາກັນເຝົ້າຮ້ານ? ໂອ້ຍ ບໍ່ໄດ້ນັດກັນໄປໃສທັງນັ້ນແຫຼະ ໃຫ້ເຂົາເຈົ້ານັ່ງນອກຫັ້ນດີແລ້ວ ເຂົາເຈົ້າເຝົ້າຮ້ານ ເຂົ້າມານັ່ງໃນກໍເປືອງແອ ເຮົາໄດ້ເປີດແອ ເປືອງໄຟ ນັ່ງນອກປະຢັດພະລັງງານເນາະ. ກໍປະຢັດ. ແລ້ວຈັ່ງໃດຕໍ່ລະຄັບບາດນີ້ ກັບໂຈນນະ? ແຕ່ວ່າເອື້ອຍ ເມື່ອກີ້ນີ້ເອື້ອຍເວົ້າຫັ້ນນະ ອາກໍເຫັນດີນຳເດີ. ມັນຕ້ອງແມ່ນຜູ້ນັ້ນແຫຼະ. ແມ່ນແນ່ນອນເຮົາວ່ານະ. ເປັນສະຫຼາດຂະໜາດເລີຍ. ມີຂອງໃຫ້. ເລືອກລາຍໃຫ້ຢ່າງດີເລີຍເດ້ຫັ້ນ. ເອີ ຖືກໃຈພໍດີ. ຂອບໃຈຫຼາຍໆເດີ. ເບິ່ງແມ່ ລາຍຫຍັງ ເບິ່ງກ່ອນແມ່. ລາຍຄິດຕີ້ນີ້ເດ້. ບໍ່ ຄິດຕີ້ເຮົາບໍ່ມັກ ອັນນີ້ລາຍໝີພູເວີຍ. ເອີ ໂອ້ຍ ຄັນຊັ້ນແລ້ວ ເຮົາຕ້ອງບໍ່ມີອັນໃສ່ແນ່ນອນເລີຍ ອັນມື້ໜ້ານະ ໃຄແນ່ ແຕ່ມື້ນີ້ດາດາຊື້ມາໃຫ້. ເອົ້າ ຈັ່ງໃດກໍຂອບໃຈເດີ. ດາດາເອົາໄປໃສ່ໃຫ້ກໍໄດ້. ເບິ່ງເອົາເດີຫຼານເຈົ້ານີ້ເດີ. ເອົ້າ ຄຳແກ້ວ ເຮົາໄປຕໍ່ເລື່ອງຂອງເຮົາ. ອັນນີ້ປ່ອຍໃຫ້ເດັກນ້ອຍເຂົາເຝົ້າ ເຂົາຈອບຈັບຈູນເນາະ. ເຮົາໄປຕໍ່ເລື່ອງຂອງເຮົາ. ໂອ້ຍ ສະລິບເສື້ອຊ້ອນບໍ່ມີ ໂອ້ຍ ສະດວກສະບາຍເລີຍໃນການຖອດ. ໂອ້ຍ ດຽວເຮົາຊິໄປຫາຂໍ້ມູນເລື່ອງເຈົ້າເລື່ອງໂຈນມາຝາກເດີ. ມັກບໍ່ເອື້ອຍ ເບິ່ງດູຫັ້ນ. ມັກຢູ່ ແຕ່ບໍ່ມັກຄົນຊື້ໃຫ້ປານໃດ. ຈັ່ງໃດກໍຂອບໃຈຫຼາຍໆເດີທີ່ຊື້ມາໃຫ້. ໄປເຮີ້ຍ ແຕ່ວ່າຈັ່ງໃດກໍຢູ່ຮອກຢູ່ຮ້ານກໍລະວັງແດ່ເດີ. ຊ່ວງນີ້ຮູ້ສຶກວ່າມີຈອກມີໂຈນ. ຕົກລົງຊິລະວັງໄວ້. ລະວັງໄດ້ ສະລິບສະຊ້ອນເຫ່ຍເບິດແລ້ວ ບໍ່ມີອັນນຸ່ງແລ້ວ. ວ້າຍ ຕົວລວຍ ຕົວລວຍຢູ່. ເອົາ ໄປ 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 ດຽວນີ້ກັບໄປ ກັບ. ດຽວ ກັບໄປເຖາະ. ໂອ້ຍ ກັບນະ. ເຮົາຟ້າວໄປລອງສະລິບຕົວໃໝ່ນີ້ ໄປ. ມາຟ້າວດູ. ບໍ່ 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 ບໍ່. ມັກແດ່ຫັ້ນເນາະ. ນີ້ດາດານະ ອຸດສ່າຕັ້ງໃຈມາເລືອກລາຍໃຫ້ໂດຍສະເພາະ. ເຮັດແຄດີແທ້ໆ ຄົນຜູ້ນີ້. ອ້າວ ກໍ ກໍຮູ້ໆກັນຢູ່ ໄດ້ຂາຍເຄື່ອງກ່ອນ. ໂອ້ຍ ສາຍເປບາດນີ້. ປາກ ເຂີນ. ສົ້ມໝູສາມຄຳ ໄດ້ຈົດໄດ້ຈຳ ລົດຊາດຕິດໃຈ ຖືກຫຼັກອະນາໄມ ກິນແລ້ວບໍ່ຮູ້ຈັກອີ່ມ. ມາເດີ ສົ້ມໝູແຊບໆເດີ ມີໃຜຢູ່ບໍ່ນໍ ມີໃຜຢູ່ບໍ່ນໍນີ້? ດາດ້ານີ້ບໍ່ໄດ້ຢ້ານດອກໂຈນ ຊິມາລັກເຄື່ອງລັກຂອງເຊີນໂລດ. ຢ້ານແຕ່ໂຈນຢ່າງດຽວຫັ້ນແຫຼະ ຢ້ານໂຈນມາປຸ້ນຫົວໃຈ. ຫັ້ນແຫຼະ ສ່ຳໂຈນສ່ຳຂີ້ລັກຊິໄປຢ້ານຫຍັງ? ອັນນີ້ຢ້ານ ຢ້ານແສງແດດ. ບ້ານເຮົາດຽວນີ້ອາກາດມັນຮ້ອນ ເບິ່ງນີ້ຈົນດຳເບິດລະ. ໂອ້ຍ ຄົນໜຶ່ງກໍໂອເວີ ຄົນໜຶ່ງກໍນາງງາມ. ເຄຍ. ອີ່ຫຍັງ? ຄັນມັນບໍ່ແມ່ນເກມເດ ເຮົາລອງມາຄົບກັນຈິງຈັງເບິ່ງ. ຄວາມຈິງແລ້ວສະລິບເຈ້ບໍ່ໄດ້ເສຍໄປໃສດອກ ຄືວ່າເຈ້ລືມຊັກສະລິບ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ມັນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ.